ສະບາຍດີ ນ້ອງຊື່ ສຸພາວະດີ ບໍລິລາດ. ນ້ອງຊື່ ປານີ ໄຊຍະມຸງຄຸນ. ນ້ອງຊື່ ໜູຄຳ ເຮືອງວັນ. ພວກນ້ອງເປັນນັກສຶກສາປີ 1 ຮຽນທີ່ມະຫາວິທະຍາໄລຈຳປາສັກ ຄະນະເສດຖະສາດ ແລະ ການຄຸ້ມຄອງ ສາຂາພາກວິຊາເສດຖະສາດທົ່ວໄປ. ມື້ນີ້ພວກເຮົາຈະມານຳສະເໜີກ່ຽວກັບການຕະຫຼາດ, ການຂາຍ ແລະ ການບໍລິການຂອງທຸລະກິດໃດໜຶ່ງ. ເຊິ່ງທຸລະກິດທີ່ເຮົາຍົກມານຳສະເໜີໃນມື້ນີ້ແມ່ນ ທຸລະກິດການຂາຍໂທລະສັບຮ້ານເອຕານ້ອຍນັ້ນເອງ. ຖ້າຢາກຮູ້ແລ້ວວ່າເປັນຈັ່ງໃດ ໄປຕິດຕາມນຳກັນເດີ. ສະບາຍດີ ນ້ອງຊື່ນາງ ໜູຄຳ ເຮືອງວັນ. ສະບາຍດີ ນ້ອງຊື່ນາງ ປານີ ໄຊຍະມຸງຄຸນ. ມື້ນີ້ພວກເຮົາສອງຄົນຈະມາສຳພາດຮ້ານເອື້ອຍຕານ້ອຍໂມບາຍ. ເຂົ້າໄປສຳພາດກັນເລີຍ. ສະບາຍດີ ເອື້ອຍຕານ້ອຍໂມບາຍ. ມື້ນີ້ນ້ອງຈະມາເຮັດກ່ຽວກັບການຕະຫຼາດຂອງໂຮງຮຽນ ກໍເລີຍເລືອກທີ່ຈະມາສຳພາດການຕະຫຼາດຂອງເອື້ອຍຕານ້ອຍ. ກ່ອນເອື້ອຍຈະມາສ້າງເປັນຮ້ານຕານ້ອຍໂມບາຍນີ້ ເອື້ອຍໄດ້ເລີ່ມມາຈາກໃສແດ່? ທຳອິດບໍ? ທຳອິດຫັ້ນແມ່ນຂາຍເຄສກ່ອນ ຂາຍອອນລາຍ. ທຳອິດເຮົາຕ້ອງຂາຍອອນລາຍເພື່ອຫາຖານລູກຄ້າກ່ອນ ເຮົາຈັ່ງມາເປີດໜ້າຮ້ານ. ແມ່ນ. ໂດຍ ການຂາຍຂອງເອື້ອຍນີ້ແມ່ນຂາຍແນວໃດແດ່? ວິທີການຂາຍບໍ? ໂດຍ ວິທີການຂາຍ. ສ່ວນຫຼາຍເອື້ອຍອາດຊິເນັ້ນທາງອອນລາຍຫຼາຍກວ່າໜ້າຮ້ານ ກໍຄືຖ້າວ່າລູກຄ້າຮູ້ຈັກເຮົາຫັ້ນນະ ແມ່ນ ເຮົາຕ້ອງສ້າງຕົວຕົນກ່ອນ. ຖ້າລູກຄ້າຈັກເຮົາ ລູກຄ້າກໍຊິນຳມາເອງວ່າຊິຫາຢູ່ໃສ. ແມ່ນ. ຊ່ອງທາງການຂາຍນີ້ມີຈັກຊ່ອງທາງແດ່? ມີຫຼາຍແຮງເດີ. ໜຶ່ງ ຫຼັກໆກໍຈະເປັນຕິກຕັອກ ເອື້ອຍກໍມີສອງຊ່ອງ. ໂດຍ ສ້າງມາ ໂອ້ ຫຼາຍປີແລ້ວ ມີຕິກຕັອກ ມີເຟສ ແລ້ວກໍມີເພຈ ແລ້ວກໍມີໜ້າຮ້ານ. ໂດຍ ຕອນນີ້ຂະຫຍາຍມີຈັກສາຂາແລ້ວເດ? ສອງສາຂາແລ້ວ. ສາຂາທີໜຶ່ງຕັ້ງຢູ່ໃສເດ? ສາຂາທີໜຶ່ງຕັ້ງຢູ່ບ້ານທ່າຫຼວງ ເມືອງທອງ ແຂວງຈຳປາສັກ. ໂດຍ ສາຂາທີສອງນີ້ແມ່ນຢູ່? ແມ່ນ ຕັ້ງຢູ່ຫຼັກ 7 ນະຄອນປາກເຊ. ແນວໃດແບບຈຶ່ງສາມາດຂະຫຍາຍເປັນສອງສາຂາ? ໂອ້ ໃຊ້ເວລາຫຼາຍປີເຕີບເດ້ ໂດຍ ເປີດຮ້ານຢູ່ເມືອງທອງປະມານໄດ້ 5 ປີແລ້ວ. ສາເຫດທີ່ຢາກມາເປີດສາຂາສອງເນາະ ຫຼືວ່າເຮັດແນວໃດຈຶ່ງເປີດສາຂາສອງໄດ້ແມ່ນບໍ່? ໂດຍ. ໂອ້ ໂດຍ ເພື່ອວ່າເຮັດຈັ່ງໃດຈັ່ງຊິມາຫາລູກຄ້າ ຖານລູກຄ້າທາງປາກເຊເຮົາຊິຫຼາຍກວ່າເມືອງທອງ ເມືອງທອງມັນແບບ ໂດຍ ໄປມາຫາສູ່ຍາກຫັ້ນນະ. ແມ່ນ. ໂດຍ ເອື້ອຍແບບມີການໃຫ້ບໍລິການຕໍ່ກັບລູກຄ້າທີ່ເຮັດແບບ ເຮັດຈັ່ງໃດທີ່ເຂົາຈະມາຊື້ຊ້ຳໄດ້? ໂອ້ ໜຶ່ງ ເຮົາກໍຕ້ອງເອົາໃຈໃສ່ລູກຄ້າ. ໂດຍ. ເນັ້ນການບໍລິການທີ່ສຸດເລີຍ ກໍຄືເຮົາຕ້ອງຊື່ສັດກັບລູກຄ້າ. ໂດຍ. ແມ່ນ ລູກຄ້າເປັນຫຍັງຄືວ່າມາຊື້ຊ້ຳເນາະ? ໂດຍ. ກໍວ່າຊິມາຊື້ຊ້ຳກໍຄືເຮົາຕ້ອງຊື່ສັດກັບລູກຄ້າ ບໍລິການດີໆ ມີປະກັນຫຼັງການຂາຍໃຫ້. ຖ້າວ່າລູກຄ້າຊື້ໄປແລ້ວ ເຂົາຊິບອກຕໍ່ກັນເອງ. ແມ່ນ. ໂດຍ. ຖ້າກັບມາຊື້ຊ້ຳ ສ່ວນຫຼາຍເປັນລູກຄ້າປະຈຳຫຼາຍເດ້. ໂດຍ. ເປົ້າໝາຍຂອງເອື້ອຍຕໍ່ເດືອນ ເດືອນໜຶ່ງນີ້ເອື້ອຍເລັງໄວ້ໄດ້ຂາຍຈັກໜ່ວຍ? ເດືອນໜຶ່ງບໍ? ໂດຍ. ເປົ້າໝາຍກໍຢາກໃຫ້ມັນໄດ້ຊ່ຳມື້ລະ 10 ໜ່ວຍ ເດືອນໜຶ່ງກໍ ໂອ້ ຫຼາຍໜ່ວຍເຕີບ. ແມ່ນ. ດີໄໝ? ໂດຍ ມື້ນີ້ຂໍຂອບໃຈເອື້ອຍຕານ້ອຍຫຼາຍໆເດີ ທີ່ໃຫ້ຄວາມຮູ້ກ່ຽວກັບການຕະຫຼາດຂອງພວກເຮົາ ແລ້ວກະຢ່າລືມມາອຸດໜູນຮ້ານເອື້ອຍຕານ້ອຍໂມບາຍເດີທຸກຄົນ. ກະຕາມເອື້ອຍເພິ່ນວ່າເລີຍເນາະ ຮ້ານຂອງເອື້ອຍເພິ່ນມີຢູ່ສອງສາຂາ ກໍຄືຢູ່ບ່ອນບ້ານທ່າຫຼວງ ເມືອງໂພນທອງ ແລ້ວກະຢູ່ໄຟແດງຫຼັກ 7 ນີ້ເອງ. ເຊິ່ງຮ້ານຂອງເອື້ອຍເພິ່ນກໍມີໂທລະສັບຫຼາກຫຼາຍແຮງ ບໍ່ວ່າຈະເປັນ ໂອບໂປ ວີໂວ ໄອໂຟນ ຫຼືວ່າຊຳຊຸງເນາະ. ເຊິ່ງໄອໂຟນຫັ້ນ ເອື້ອຍເພິ່ນມີຫຼາກຫຼາຍແຮງ ຕັ້ງແຕ່ໄອໂຟນ 17 ໄອໂຟນ 16 15 14 13 12 ຫຼືວ່າ 11 ກໍ